າງຄັ້ງກໍ ບາງເທື່ອກໍຮູ້ສຶກທໍ້ ບໍ່ມີເພິ່ນຮັບຊົມເນາະ ຄິດວ່າບ່າວສອນກໍຄືຊິບໍ່ເຕີບໂຕມາຮອດຈຸດນີ້ໄດ້ເນາະ. ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ຕອນນີ້ບ່າວສອນຢູ່ແຄມຂອງ ມາຊົມວິວ ມາສູດອາກາດບໍລິສຸດຢູ່ແຄມຂອງພີ່ນ້ອງເອີຍ. ແຄມຂອງທາງເມືອງໜອງບົກ ຢູ່ທາງພີ້ແຫຼະ ທາງດອນຂຽວ ບຶງສານ ຢູ່ເຂດນີ້ພີ່ນ້ອງ. ບັນຍາກາດດີໆ ແຄມຂອງ ອາກາດກະເຢັນ ເຢັນກໍບໍ່ເຢັນຫຼາຍເນາະ. ແລ້ວກໍບໍ່ມີລົມ ມື້ວານມື້ຊືນນີ້ ປາດໂທ້ ທັງລົມທັງໜາວພີ່ນ້ອງ. ມື້ນີ້ທາງນັ້ນເປັນຝັ່ງນະຄອນພະນົມ ປະເທດໄທເນາະ ບໍ່ເຫັນຫຍັງເລີຍ ເພາະວ່າມັນສະທ້ອນແສງຕາເວັນພີ່ນ້ອງເອີຍ. ບັນຍາກາດຍາມເຊົ້າຕອນນີ້ກໍເວລາປະມານ 6 ໂມງ ບໍ່ແມ່ນ 6 ໂມງເຄິ່ງນີ້ລະ. ພີ່ນ້ອງເຮົາຊາວປະມົງກໍພາກັນມາໄຫຼມອງຫາປາໄດ໋ເນາະ. ຫາປານ້ຳຂອງພີ່ນ້ອງ ປາອີຕຸ ປາຢາງ ປາເພາະ ຫຼືວ່າປາອື່ນໆເນາະ. ຫຼັງຈາກເກັບກ່ຽວເຂົ້ານາປີສຳເລັດ ເພິ່ນກໍມາໄຫຼມອງ. ໄລຍະປະມານທິດສອງອາທິດກ່ອນ ເຂົາເຈົ້າບໍ່ໄດ້ມາໄຫຼມອງ ເພາະວ່າມີໄມ້ນະ ໄມ້ມັນຍັງໄຫຼໄປບໍ່ໝົດນະ ໄມ້ມາຕອນນ້ຳນອງຫັ້ນ ມອງໄປເກາະໄມ້ເກາະຫຍັງ ເຂົາເຈົ້າກໍເລີຍບໍ່ພາກັນໄຫຼ. ນີ້ກໍເປັນເຮືອຫາປາເຂົາເຈົ້າເນາະ ມານັ່ງຊົມວິວພີ່ນ້ອງເອີຍ ຕາຝັ່ງຂອງ. ຈັກໜ້ອຍເຂົາເຈົ້າກໍມາປູກຜັກ ປູກພືດຜັກ ບາງຄົນກໍມາຂຸດຈີລໍ ຈີລໍກໍຫຼາຍເດ້. ຕາຝັ່ງກໍເລີ່ມສູງ ນ້ຳຂອງກໍເລີ່ມແຫ້ງ. ທາງລຸ່ມເຂົາເຈົ້າເລີ່ມປູກຜັກລະ ກຳລັງຫົດນ້ຳພີ່ນ້ອງ. ກາງນ້ຳຂອງກໍມີການດູດຊອກດູດຊາຍ. ທາງລຸ່ມພຸ້ນເປັນດອນປາແດກ ດອນໃຫຍ່ປະຈຳເມືອງໜອງບົກ ເປັນດອນທີ່ພີ່ນ້ອງຊາວບ້ານເພິ່ນເຮັດກະເສດ ຫຼືວ່າເຮັດກະສິກຳ ປູກພືດຜັກ ລ້ຽງງົວລ້ຽງຄວາຍ ເປັນບ້ານໜຶ່ງຢູ່ຫັ້ນ ເປັນບ້ານດອນປາແດກ. ມື້ນີ້ບ່າວສອນມີເລື່ອງທີ່ຈະມາລົມມາທັກທາຍກັບພໍ່ແມ່ພີ່ນ້ອງເນາະ ທີ່ຢູ່ທັງພາຍໃນ ຫຼືວ່າຕ່າງປະເທດ ທີ່ເພິ່ນຕິດຕາມຮັບຊົມຄລິບຂອງບ່າວສອນເນາະ ຫຼືວ່າເພິ່ນເປັນ FC ຂອງບ່າວສອນ. ຕອນນີ້ຍອດວິວຊ່ອງຂອງບ່າວສອນຮູ້ສຶກວ່ານັບມື້ນັບນ້ອຍລົງທຸກມື້ພີ່ນ້ອງເອີຍ. ຄອນເທັນບໍ່ດີບໍ່ ຫຼືວ່າເນື້ອຫາສາລະບໍ່ດີບໍ່ ຍອດວິວຫັ້ນນັບຫຼຸດລົງແຕ່ລະມື້ພີ່ນ້ອງເອີຍ. ຄືປະມານ 3-4 ປີກ່ອນນີ້ ເຮົາຖ່າຍຫຍັງກໍຍັງມີ FC ຍັງມີທ່ານຜູ້ຊົມເພິ່ນເບິ່ງໄດ໋ເນາະ. ມາໄລຍະຫຼັງໆ ມາປີກວ່າໆນີ້ນະພີ່ນ້ອງ ຮູ້ສຶກວ່າຍອດວິວນີ້ຈະຕົກຫຼາຍເນາະ ບໍ່ຄືເກົ່າ ຫຼືວ່າອາດຈະເປັນຍ້ອນວ່າຢູ່ລາວເຮົານີ້ມີຢູທູບເບີເກີດຂຶ້ນຫຼາຍບໍ່ເນາະ ຫຼືວ່າຄອນເທັນເນື້ອຫາຂອງເຮົາບໍ່ດີບໍ່ເນາະ. ອັນນີ້ກໍໃຫ້ພີ່ນ້ອງເຮົາລອງວິເຄາະເນາະ ຫຼືວ່າພິຈາລະນາ ຫຼືວ່າສົ່ງຄຳຄິດຄຳເຫັນຕຳໜິຕິຊົມບ່າວສອນໄດ້ເນາະ. ຍິນດີຮັບຟັງເນາະ ຍິນດີຮັບຄຳຕິຊົມພີ່ນ້ອງເອີຍ. ແນວໃດມັນບໍ່ຖືກ ແນວໃດມັນບໍ່ແມ່ນ ກໍສາມາດຕຳໜິຕິຊົມໄດ້ເນາະ ບໍ່ມີບັນຫາ ບ່າວສອນຍິນດີຮັບພີ່ນ້ອງ. ບາງຄັ້ງກໍ ບາງເທື່ອກໍຮູ້ສຶກທໍ້ໄດ໋ເນາະ ຍອດວິວບໍ່ດີນີ້ ຮູ້ສຶກທໍ້. ແຕ່ວ່າແນວໃດມັນກໍເປັນສິ່ງທີ່ເຮົາມັກຢູ່ແລ້ວນະພີ່ນ້ອງເອີຍ. ເປັນສິ່ງທີ່ບ່າວສອນມັກຢູ່ແລ້ວໃນການເຮັດຄລິບ ເຮັດຢູທູບ ຫຼືວ່າຖ່າຍຮູບຖ່າຍຮອຍນີ້ ເປັນສິ່ງທີ່ມັກມາຕັ້ງແຕ່ຕອນຍັງນ້ອຍພຸ້ນ. ແຕ່ກ່ອນບ່າວສອນເຮັດຄລິບກ່ຽວກັບຕະຫຼາດເນາະ ຕະຫຼາດນັດ ຕະຫຼາດຂາຍອາຫານທຳມະຊາດ ອາຫານລາວເຮົານີ້ແຫຼະເນາະ ຂອງຢູ່ຂອງກິນທີ່ເປັນແບບບ້ານໆ ແບບທຳມະຊາດນະ ກໍມີຄົນເບິ່ງຫຼາຍພີ່ນ້ອງ. ແຕ່ວ່າມາປັດຈຸບັນນີ້ໄປຖ່າຍແບບເກົ່ານີ້ກໍບໍ່ມີຄົນເບິ່ງລະ ກໍບໍ່ເຂົ້າໃຈຄືກັນວ່າເກີດຈາກສາເຫດໃດເນາະ. ແຕ່ກ່ອນນີ້ໄປຖ່າຍຕະຫຼາດໃດເນາະ ໂດຍສະເພາະຕະຫຼາດອາຫານທຳມະຊາດນະ ວິວຫຼັກ 3000 4000 5000 ເປັນໝື່ນກໍມີເນາະ. ແຕ່ວ່າດຽວນີ້ບາງຄລິບບໍ່ຮອດຫຼັກພັນເນາະ. ຄລິບໃດຮອດຫຼັກພັນວິວນີ້ຖືວ່າສູງສຸດແລ້ວຕອນນີ້ພີ່ນ້ອງເອີຍ. 1000 ວິວ ຫຼືວ່າ 1500 ວິວນີ້ຖືວ່າຫຼາຍແລ້ວເນາະ. ໄລຍະຫຼັງມານີ້ວິວນີ້ບໍ່ເຄີຍຮອດ 10000 ວິວ ຫຼືວ່າ 10000 ວິວ ຫຼືວ່າ 5000 ວິວຈັກເທື່ອພີ່ນ້ອງ. ຫຼືວ່າມັນຮອດຈຸດອີ່ມໂຕແລ້ວບໍ່ ຫຼືວ່າຈັ່ງໃດເນາະ ຫຼືວ່າໜ້າຈະຮອດຈຸດອີ່ມໂຕແລ້ວບໍ່. ອັນນີ້ບ່າວສອນກໍຍັງບໍ່ແນ່ໃຈນະ. ບ່າວສອນເຮັດຊ່ອງຢູທູບມານີ້ກໍພຸ້ນແຫຼະ ແຕ່ປີ 2019 2018 19 ພີ່ນ້ອງ ກໍເປັນເວລາຫຼາຍປີພໍສົມຄວນລະ 6-7 ປີແລ້ວເນາະ. ບາງຄົນນີ້ກໍລ່ຳລວຍເດ້ ເຮັດຢູທູບເນາະ ຈົນວ່າໄດ້ລົດໄດ້ເຮືອນໄດ້ຫຍັງພຸ້ນລະ ໄດ້ລົດໃຫຍ່ຂີ່. ແຕ່ບ່າວສອນບໍ່ແມ່ນແນວນັ້ນພີ່ນ້ອງ ຍັງຂີ່ລົດຈັກຮາງຄືເກົ່າຕອນນີ້ ຂີ່ລົດຈັກຮາງເນາະ. ແຕ່ກ່ອນນີ້ລາຍໄດ້ກໍພໍໂອເຄຢູ່ ໂອເຄຢູ່ ແຕ່ວ່າມາຊ່ວງຫຼັງໆນີ້ກໍບໍ່ປານໃດລະພີ່ນ້ອງເນາະ. ຖ້າກັບໄປເປັນຄືເກົ່ານີ້ກໍຄືຊິພໍມີກຳລັງໃຈຢູ່ເນາະ. ປັດຈຸບັນຢູ່ທາງລາວເຮົານີ້ກໍມີຢູທູບເບີໜ້າໃໝ່ເກີດຂຶ້ນຫຼາຍພີ່ນ້ອງ ຫຼາຍສາຍຫຼາຍຄອນເທັນ ຕ້ອງໄດ້ມີການແຂ່ງຂັນກັນສູງ. ຖ້າຄອນເທັນເນື້ອຫາເຈົ້າບໍ່ດີນີ້ກໍຢູ່ບໍ່ລອດ. ບາງຄົນນີ້ເຮັດຢູທູບເພື່ອຫວັງຢາກໄດ້ແຕ່ເງິນ ສຸດທ້າຍເຮັດໄປເຮັດໄປກໍເລີ່ມທໍ້ ສຸດທ້າຍກໍໄປບໍ່ລອດຄືວ່າພີ່ນ້ອງເອີຍ. ແຕ່ວ່າບ່າວສອນນີ້ຊິເປັນຈັ່ງໃດ ບ່າວສອນກໍສູ້ມາຕະຫຼອດພີ່ນ້ອງເອີຍ. ເຖິງວ່າຍອດວິວຈະໜ້ອຍ ກໍບໍ່ເຄີຍຄິດທີ່ຈະທໍ້ເດ້. ແຕ່ວ່າຢາກມາລົມມາສົນທະນາກັບພີ່ນ້ອງ FC ເຮົາເນາະ ເບິ່ງວ່າເປັນຈັ່ງໃດຊ່ວງນີ້ໄລຍະນີ້ເນາະ. ພີ່ນ້ອງ FC ທີ່ຕິດຕາມຄລິບຂອງບ່າວສອນສ່ວນຫຼາຍເພິ່ນກໍຈະຢູ່ຕ່າງປະເທດ ຢູ່ຕ່າງປະເທດ ໂດຍສະເພາະແມ່ນສະຫະລັດອາເມລິກາ, ຝຣັ່ງ, ຄານາດາ, ອອສເຕຣເລຍກໍມີເນາະ. ສ່ວນຫຼາຍຈະຢູ່ທາງພຸ້ນ ທາງປະເທດໄທກໍມີ ທາງປະເທດລາວກໍມີເນາະ. ກໍຕ້ອງຂໍຂອບອົກຂອບໃຈເນາະ ສະແດງຄວາມຮູ້ບຸນຄຸນທີ່ເພິ່ນຕິດຕາມ ໃຫ້ກຳລັງໃຈບ່າວສອນມາຕັ້ງແຕ່ດົນ. ຖ້າບໍ່ມີເພິ່ນຮັບຊົມເນາະ ຄິດວ່າບ່າວສອນກໍຄືຊິບໍ່ເຕີບໂຕມາຮອດຈຸດນີ້ໄດ້ເນາະພີ່ນ້ອງເອີຍ. ເປັນຈັ່ງໃດກໍຝາກພໍ່ແມ່ລຸງປ້າອາວອາ ອ້າຍເອື້ອຍນ້ອງເຮົາເນາະ ເປັນກຳລັງໃຈໃຫ້ບ່າວສອນຕື່ມເດີເນາະ. ພະຍາຍາມເຮັດຄລິບດີໆອອກມາເນາະ ຄອນເທັນດີໆອອກມາໃຫ້ໄດ້ຮັບໄດ້ຊົມກັນ.